ອັນນີ້ແມ່ນກອງຟອນ ເປັນກອງທີສາມແລ້ວເນາະ ທີ່ໄດ້ສົ່ງສະການ. ນີ້ເປັນບ່ອນສຸດທ້າຍຂອງທຸກຄົນເນາະ ເພິ່ນວ່າເປັນສາລາຫຼັງສຸດທ້າຍຂອງຄົນເຮົາ ທີ່ເປັນຊາຍຍິງ ເປັນບ່ອນສຸດທ້າຍຂອງທຸກຄົນ ທີ່ຫຼີກລ່ຽງບໍ່ໄດ້. ຄົນເຮົາເກີດມາກໍຕ້ອງມີການພັດພາກຈາກກັນເນາະ ກໍມີເກີດ ຕ້ອງມີເຈັບ ມີຕາຍ ທ້າຍມາກໍຕ້ອງສະຫຼາຍໄປຕາມການເວລາ ສະຫຼາຍໄປຕາມທຳມະຊາດ. ດິນກໍສູ່ຄືນດິນ ນ້ຳກໍສູ່ຄືນນ້ຳ ໄຟກໍກັບສູ່ຄືນໄຟ ເຫຼືອແຕ່ກອງຂີ້ເຖົ່າເນາະ. ຊີວິດຄົນເຮົາມີແຕ່ຂີ້ເຖົ່າ ຮ່າງກາຍເຮົາເປັນສິ່ງສົກກະປົກ. ສິ່ງທີ່ເຮົາຈະຕິດຕົວໄປກໍຄືບາບກັບບຸນ ທີ່ຄົນເຮົາຫຼີກລ່ຽງບໍ່ໄດ້. ກົດຂອງທຳມະຊາດຂອງເຮົາຄືມີການເກີດ ມີການແກ່ ມີການເຈັບ ມີການຕາຍ. ທຸກຄົນກໍບໍ່ຢາກປາດຖະໜາໃຫ້ເກີດ ແຕ່ວ່າມັນກໍເກີດຂອງມັນເອງ. ສິ່ງທຳມະຊາດເຮົາຫຼີກລ່ຽງບໍ່ໄດ້. ສິ່ງສຳຄັນຄືເຮົາຍັງມີຊີວິດຢູ່ ເຮົາເຮັດຈັ່ງໃດໃຊ້ຊີວິດໃຫ້ມັນມີຄຸນຄ່າ ໃຫ້ມັນຄຸ້ມຄ່າເນາະ ໃຫ້ມັນມີຄຸນຄ່າຂຶ້ນ. ສິ່ງໃດທີ່ມັນບໍ່ເປັນປະໂຫຍດຕໍ່ເຮົາ ເຮົາກໍບໍ່ເອົາມາໃສ່ໃຈເຮົາ. ສິ່ງໃດມັນເປັນປະໂຫຍດ ເຮົາກໍຮຽບສ້າງ ລີບສ້າງບຸນສ້າງກຸສົນ ລີບເລັ່ງສ້າງບຸນສ້າງກຸສົນເອົາໄວ້. ບັດເວລາເຮົາຕາຍໄປ ເຈົ້າຂອງບໍ່ໄດ້ລຳເພິງລຳພັນໄປເນາະ ບໍ່ໄດ້ຮ້ອງໄຫ້ອາໄລອາວອນອີກ. ນີ້ສິ່ງສຸດທ້າຍຂອງຄົນເຮົາ ເປັນສາລາຫຼັງສຸດທ້າຍຂອງທຸກຄົນເນາະ. ກອງຟອນເປັນກອງທີສາມ ແຕ່ວ່າລຽນຕິດກັນມາລະບາມື້ເນາະ ບາມື້ ແລ້ວກໍເຈີອີກສົບໜຶ່ງ ສົບທີສາມ ທີ່ຕາຍດ້ວຍໂລກແກ່ຊະລາຂອງທຸກຄົນຫັ້ນລະ. ຕ້ອງມີ ແຕ່ກີ້ກໍຍັງໜຸ່ມຍັງສາວ ພໍເວລາຜ່ານໄປກໍແກ່ລົງ ແກ່ລົງ ໜັງກໍຫ່ຽວເນາະ ຕາກໍຟາດຟາງໄປ ຄົນບໍ່ສາມາດຫຼີກລ່ຽງໄດ້ເນາະ.